ະບາຍດີ. ດຽວເນື້ອຫາໃນວິດີໂອນີ້ ເຮົາຊິມາແນະນຳເນາະ ຫຼືວ່າສອນນ້ອງໆປະຖົມມັດທະຍົມເນາະ ເປັນເນື້ອຫາຂັ້ນເລີ່ມຕົ້ນເນາະ ສຳລັບນ້ອງໆເນາະ ຢາກຮຽນເລີ່ມຕົ້ນຂຽນໂປຣແກຣມວ່າຊັ້ນຊະເນາະ. ດຽວວິທີການຕິດຕັ້ງໂປຣແກຣມເຮົາເອົາແອມຫຼັງຊະເນາະ. ສ່ວນໃຫຍ່ກໍຄືໃຜໃຊ້ຄອມເປັນກໍສາມາດຊິຕິດຕັ້ງແຫຼະ. ໂປຣແກຣມທີ່ເຮົາໃຊ້ ເຮົາກໍອາດຈະໃຊ້ໂປຣແກຣມຂຽນໂຄດທົ່ວໄປເນາະ ເປັນ VS Code ຫຼືວ່າ Editor ອື່ນໆຈັ່ງຊີ້. ດຽວວິດີໂອນີ້ເຮົາຊິບໍ່ເວົ້າເລື່ອງຕິດຕັ້ງໂປຣແກຣມເນາະ, ດຽວເຮົາຊິມາຕົວຢ່າງໃຫ້ເບິ່ງເນາະ ໃນການໃສ່ອັນຕາລາງທີ່ເຮົາເຄີຍເຫັນເນາະ, ອັນຕາລາງຕັກກະສາດເນາະ, ອາດຈະເປັນໂລຈິກເນາະ ບູລີນນີ້ ເປັນຖືກ ແລະ ຖືກ ເປັນຖືກຫຍັງທີ່ເຮົາເຄີຍເລົ່າກັນມາຫັ້ນ. ເຮົາຊິເອົາຕາລາງໂຕນີ້ມາປະຍຸກໃສ່ຢູ່ໃນໂຄດຂອງເຮົາຈັ່ງໃດເນາະ. ອັນນີ້ແມ່ນເນື້ອຫາໃນວິດີໂອນີ້ແມ່ນສຳລັບນັກຮຽນ ສຳລັບທີ່ຢາກຮຽນເນາະ, ສຳລັບປະຖົມມັດທະຍົມເດີເນາະ. ໂອເຄ ສ່ວນໃຫຍ່ເຮົາເຫັນຕາລາງຕັກກະສາດຈັ່ງຊີ້ເນາະ, ສ່ວນໃຫຍ່ເຮົາກໍຊິເລົ່າມາແລ້ວແບບ ເອະ ເວລາເຮົາໄປຂຽນໂປຣແກຣມ ແລ້ວເຮົາກໍຕ້ອງເອົາຕັກກະສາດຈຳພວກນີ້ມາໃສ່ໃນໂຄດຂອງເຮົາເນາະ. ໂອເຄ ໃນເນື້ອຫານີ້ເຮົາຈະຍົກຕົວຢ່າງສຳລັບການໃສ່ໂລຈິກ and ເນາະ. and ນີ້ແມ່ນຕ້ອງແມ່ນຖືກທັງສອງ ຖືກທັງສອງເບື້ອງ ຜົນຈຶ່ງເປັນຈິງວ່າຊັ້ນຊະ. ໂອເຄ ໃນຊີວິດປະຈຳວັນເຮົາກໍຊິອາດຈະໃຊ້ໃນປະໂຫຍກພາສາລາວເຮົາຄືກັນເນາະ ໃນຊີວິດປະຈຳວັນ. ຕົວຢ່າງວ່າ ມື້ໜຶ່ງເຮົາເລີກໂຮງຮຽນມາແລ້ວເຮົາແຕ່ງອັນແນວກິນເນາະ, ແຕ່ງອາຫານແລງກ່ອນພໍ່ກັບແມ່ເຮົາຈັ່ງຊີ້. ໂດຍມີເງື່ອນໄຂວ່າ ເອີ ເຮົາເລີກໂຮງຮຽນມາແລ້ວເຮົາແຕ່ງກິນແລ້ວປຶບ ເຮົາກໍຕ້ອງເວົ້າ ແຕ່ງອາຫານແລ້ວປຶບ ເຮົາກໍຕ້ອງມີເງື່ອນໄຂວ່າ ເອີຍ ຖ້າພໍ່ ແລະ ແມ່ກັບມາຮອດ ເຮົາຈັ່ງກິນເຂົ້າພ້ອມກັນ. ສະແດງວ່າປະໂຫຍກນີ້ຂອງເຮົາກໍຄື ພໍ່ກັບແມ່ເພິ່ນຕ້ອງມາທັງສອງເນາະ ຈັ່ງສາມາດຊິກິນເຂົ້າໄດ້ວ່າຊັ້ນຊະ. ຕົວຢ່າງວ່າມີແຕ່ພໍ່ມາຈັ່ງຊີ້ ແມ່ບໍ່ທັນມາຈັກເທື່ອ ເຮົາກໍບໍ່ສາມາດຊິກິນເຂົ້າໄດ້ແມ່ນບໍ່? ແຕ່ຖ້າວ່າພໍ່ ແລະ ແມ່ມາ ຕ້ອງມາທັງສອງຄົນ ເຮົາຈຶ່ງສາມາດຈະກິນເຂົ້າໄດ້. ອັນນີ້ແມ່ນຕັກກະສາດທີ່ເຮົາໃຊ້ ຫຼືວ່າເງື່ອນໄຂທີ່ເວລາເຮົາເວົ້າໃນປະໂຫຍກນະ ສ່ວນໃຫຍ່ມັນກໍຊິເປັນປະໂຫຍກ ແຕ່ວ່າເຮົາເອົາມາຂຽນໂຄດເລີຍ ມັນຊິເປັນແນວໃດ ມັນກໍຄືກັນເນາະ. ແຕ່ຖ້າວ່າ ຫຼື ຕົວຢ່າງວ່າຕາລາງ ຫຼື ຕົວຢ່າງວ່າ ຖ້າພໍ່ ຫຼື ແມ່ກັບມາຮອດເຮືອນບ້ານແລ້ວ ເຮົາຈັ່ງກິນເຂົ້າພ້ອມກັນ ສະແດງວ່າອາດຈະຕ້ອງຖ້າຄົນໃດຄົນໜຶ່ງມາເນາະ ເຮົາກໍສາມາດຈະກິນເຂົ້າໄດ້ແຫຼະ. ແຕ່ຖ້າວ່າເພິ່ນບໍ່ມາທັງສອງ ກໍຍັງຕ້ອງຖ້າຜູ້ໃດຜູ້ໜຶ່ງມາ ປະມານນີ້ເນາະ. ອັນນີ້ແມ່ນຕັກກະສາດທີ່ເຮົາໃຊ້ໃນຊີວິດປະຈຳວັນເນາະ. ດຽວເຮົາຈະເອົາມາລອງໃສ່ໃນໂຄດເນາະ. ຖ້າເຮົາເຂົ້າໃຈໃນການໃຊ້ເນາະ ເຮົາອາດຈະໄປໃສ່ເຂົ້າໃນສູດຂອງໂປຣແກຣມ Microsoft Excel ຫຼືວ່າຕົວຄຳນວນອື່ນໆເນາະ ອັນນີ້ເປັນເງື່ອນໄຂ. ໂອເຄ ໃນວິດີໂອນີ້ເຮົາຍົກຕົວຢ່າງໃຫ້ເບິ່ງ ເບິ່ງວ່າ ອັນນີ້ແມ່ນພາສາ HTML ກັບ JavaScript ເນາະ ເຮົາຊິເອົາເງື່ອນໄຂນີ້ມາໃສ່. ຕົວຢ່າງວ່າເຮົາອອກແບບ UI ໃນພາສາ HTML ງ່າຍໆກ່ອນເນາະ. ມີຟອມຮັບຂໍ້ມູນຈາກຜູ້ໃຊ້ ຄືເຮົາຊິລັອກອິນເຂົ້າແອັບ ຫຼືວ່າໂປຣແກຣມຕ່າງໆເນາະ ກໍຈະມີອີເມວບໍ່ ຫຼືວ່າລະຫັດ ຫຼືວ່າ username ເນາະ ຊື່ທີ່ໃສ່ເຂົ້າໃນລະບົບ. ໂອເຄ ດຽວອະທິບາຍໂຄດເນາະ ໂຄດກະງ່າຍໆເລີຍເນາະ ໂຄດກະໄດ້ ໂຄດກະເຮົາປະກາດ input ຂຶ້ນມາ input id username ນີ້ ກໍຊິໄດ້ບລັອກຕົວນີ້ມາ input type ເປັນ password ເຮົາກໍຈະບໍ່ເຫັນເນາະ ເຮົາເຄີຍເຂົ້າ login ກະ id ເປັນ password ຈັ່ງຊີ້ ແລ້ວກໍມີປຸ່ມ button ນີ້ ເອົາໄວ້ສຳລັບກົດປຸ່ມ ເວລາຜູ້ໃຊ້ພິມແລ້ວ ເຮົາກໍມາກົດປຸ່ມ. ໂອເຄ ເຮົາກໍຊິໄດ້ UI ຕົວໜຶ່ງຂຶ້ນມາ ແລ້ວເຮົາຊິມີ info ເນາະ ຕົວຢ່າງວ່າຂໍ້ມູນຕົວນີ້ບໍ່ແມ່ນຂໍ້ມູນຈິງເທື່ອເນາະ ປົກກະຕິເຮັດລະບົບແທ້ມັນກໍຊິມີສົ່ງໄປ API ຢູ່ server ເຂົ້າ database ຫຍັງ ແຕ່ໃນເຮົາຍົກຕົວຢ່າງເນາະ ເຮົາມີຊຸດຂໍ້ມູນໜຶ່ງທີ່ມີ username ກັບ password username ເພິ່ນເປັນ admin password ເປັນ 1 2 3 4 5 ຈັ່ງຊີ້. ໂອເຄ ຫຼັງຈາກນັ້ນເຮົາມີຟັງຊັນຕົວໜຶ່ງເນາະ ທີ່ເຮົາສ້າງຂຶ້ນມາ syntax ຂອງ JavaScript ກະອາດຈະ keyword function ເນາະ ແລ້ວກະຊື່ຟັງຊັນ ມີວົງເລັບ ແລ້ວກະປິດວົງປີກກາຈັ່ງຊີ້. ໂຄດແຖວທີໜຶ່ງ ເຮົາກະປະກາດ x ຄ່າ x ເອົາມາກ່ອນເນາະ ຄ່າ x ກໍຄື username ນີ້ວ່າຊັ້ນຊະ. ເຮົາໄປຊອກຫາ id ທີ່ມີ username ນີ້ ເຂົາພິມຫຍັງມາເນາະ ເອົາໂລດ ເອົາ value ກໍຄືຄ່າທີ່ເຮົາພິມເຂົ້າໄປນີ້. ຕົວທີສອງ ຄ່າ y ເຮົາກໍຊິເຮັດຄ້າຍໆໃຫ້ມັນເຂົ້າໃຈ ຄືໃນຕາລາງເນາະ ຊິເບິ່ງງ່າຍ. ຄ່າ y ຄ່າ y ເຮົາກໍຄື ອັນພາສເວີດນີ້ ເຮົາກໍໄປຫາພາສເວີດ. ໂອເຄ ຫຼັງຈາກນັ້ນເຮົາກໍປະກາດຕົວປ່ຽນມາທຽບກັນເນາະ. ອັນນີ້ແມ່ນເຄື່ອງໝາຍເທົ່າກັບ ແມ່ນເອົາຄ່າທີ່ໄດ້ຈາກເບື້ອງນີ້ມາໃສ່ເບື້ອງຊ້າຍວ່າຊັ້ນຊະ. ນີ້ເຮົາກໍເອົາຄ່າ x ຄ່າ x ທີ່ເຮົາໄດ້ມາເນາະ ຄ່າ x ທີ່ເຮົາໄດ້ມາປຶບ ມັນໄປເທົ່າເນາະ ມັນໄປເທົ່າ user ນີ້ ທີ່ເຂົາປ້ອນເຂົ້າມານີ້ເນາະ. ຕົວຢ່າງວ່າ admin ທີ່ເຂົາປ້ອນເຂົ້າມານີ້ ມັນເທົ່າກັນບໍ່? ຖ້າມັນເທົ່າກັນ ກໍສະແດງວ່າຖືກຕ້ອງແມ່ນບໍ່? ກໍຄືວ່າເຂົາປ້ອນມາເປັນ admin ປຶບ ຄ່າ username ນີ້ກັບຄ່າທີ່ເຮົາຮັບມາ ຄ່າ x ນີ້ ມັນເທົ່າກັນ ສະແດງວ່າຖືກ ອັນນີ້ ໂອເຄ ບັດນີ້ຄ່າ y ເດ້ ບັດນີ້ຄ່າ y ເຮົາກໍຮັບມາຈາກລະຫັດ ໜຶ່ງ ສອງ ສາມ ສີ່ ເຮົາກໍເອົາຄ່າ y ນີ້ ເຮົາໄດ້ຄ່າ y ທີ່ເຂົາພິມເຂົ້າມາແລ້ວ ເຮົາມາທຽບເບິ່ງເນາະວ່າມັນເທົ່າໆກັນບໍ່ ເທົ່າກັບຄົນຫັດວ່ານີ້ບໍ່? ໂອເຄ ເຮົາກໍຈະເກັບຄ່ານີ້ໄວ້ ເກັບໄວ້ສອງໂຕນີ້. ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຊະເນາະ. ໂອເຄ ຖືກ. ບັດນີ້ຫຼັງຈາກນັ້ນເຮົາກໍມາປະກາດຕົວປ່ຽນຕົວໜຶ່ງຂຶ້ນມາຮັບຄ່າໄວ້ເນາະ. ສຳຄັນແມ່ນຕົວນີ້ເນາະ ໃສ່ຄ່າໃນສັນຍະລັກເນາະ ໃນການທຽບ ແຕ່ລະພາສາອາດຈະຕ່າງກັນເດ້ເນາະ ສ່ວນໃຫຍ່ກໍຊິໃສ່ສັນຍະລັກ and ນີ້. ຖ້າວ່າຄ່າ x ເນາະ is x ນີ້ນະ ແລະຄ່າ y ນີ້ ມັນຖືກທັງສອງບໍ່? ຕົວຢ່າງວ່າເຮົາປ້ອນບໍ່ຖືກຊະເນາະ ເຮົາປ້ອນ ໜຶ່ງ ສອງ ສາມ ສີ່ ຈັ່ງຊີ້ ປຶບ ມັນກໍຊິບອກວ່າ login fail ປະມານນີ້ ເພາະວ່າຄ່າເຮົາປ້ອນບໍ່ຖືກ. ດຽວເຮົາບໍ່ໃສ່ໄດ້ພາສເວີດຊະ ຈັ່ງພິມຖືກເນາະ. ໂອເຄ ເຮົາປ້ອນ admin ເຮົາປ້ອນ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ສະແດງວ່າເງື່ອນໄຂມັນເປັນຈິງທັງສອງເນາະ ຄ່າ x ແລະຄ່າ y ກົດປຶບ ມັນກໍຈະຖືກ. ໂອເຄ ແຕ່ຖ້າວ່າເງື່ອນໄຂທີ່ເຮົາວາງໄວ້ ຖ້າມັນບໍ່ຖືກທັງສອງເນາະ ມີແຕ່ admin ນີ້ຖືກ ແຕ່ວ່າລະຫັດບໍ່ຖືກ ມັນກໍຊິບອກວ່າຫຍັງ? ປຶບ ມັນກໍຊິບອກວ່າ login fail ປະມານນີ້ ກໍຄືຄ່າທັງສອງຄ່າມັນບໍ່ຖືກເນາະ ເວລາເຮົາມາທຽບ. ອັນນີ້ກໍຄືເຮົາໃຊ້ໃນທາງບູລຽນທີ່ເປັນຕັກກະສາດເນາະ ຕົວປຽບທຽບເງື່ອນໄຂນີ້ ກໍສະແດງວ່າທັງສອງຄ່ານີ້ເປັນຈິງເນາະ ຖືກທັງສອງຢ່າງ ແລ້ວກໍຈັ່ງສາມາດຊິເງື່ອນໄຂຈັ່ງຊິຖືກຕ້ອງ. ຖ້າວ່າມີຕົວໃດຕົວໜຶ່ງບໍ່ຖືກ ມັນກໍຊິບອກບໍ່ຖືກ ມັນຕ່າງຈາກຫຼືເນາະ. ໂອເຄ ສຳລັບວິດີໂອເນື້ອຫາ ວິດີໂອສັ້ນໆໃນນີ້ ເຮົາກໍຊິນຳໃຊ້ໃນຂອງບູລຽນທີ່ເປັນ and ເນາະ ໃນຂອງຕັກກະສາດນີ້. ດຽວພາດຕໍ່ໄປເນາະ ເຮົາຈະມາລອງໃຊ້ or ແລ້ວກໍ ຫຼືວ່າ not ເບິ່ງເນາະ ແນ່ນອນ. ໂອເຄ ສຳລັບວິດີໂອນີ້ໄປກ່ອນແຫຼະ ບາຍບາຍ.